ໄດ້ຫຼາຍເຕີບເນາະ ຍອດອັນນີ້ເນາະ ຍອດບົນ ແລະ ເທິງໜໍ່ໄມ້ເນາະ. ຫວັງວ່າຊິອັນນີ້ມີ ນີ້ພີ່ນ້ອງເອີຍ ຍອດບົນ ຫວັງວ່າຊິມີໜໍ່ໄມ້ໄຟປ່າແຫຼະພີ່ນ້ອງ. ມາ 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 ຖ່າຍໃຫ້ອັນນັ້ນ ພີ່ນ້ອງໄດ້ເບິ່ງແດ່ນີ້. ໜໍ່ໄມ້ປ່າພີ່ນ້ອງ ໂອ້ ມີໝົດ ນີ້ເນາະ. ໂອ້ ອັນນີ້ເນາະ ໝາກມັນສັ່ນນີ້ ໂອ້ ຄຸມຍາກພີ່ນ້ອງ. ໂອ້ ຈະໄດ້ຫຼາຍບໍ່? ໂອ້ ໜໍ່ໄມ້ເນາະ. ເອົາ ກາບທັກທາຍສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີຊົນບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຕອນນີ້ບ່າວສີກະໄດ້ມາຢູ່ ອັນນີ້ບ່ອນຫາໜໍ່ໄມ້ ແລ້ວກະຫາຍອດບົນພີ່ນ້ອງເນາະ. ມາສອງຄົນກັບສາວພິມພີ່ນ້ອງເນາະ. ອັນນີ້ກະຕອນເພນພີ່ນ້ອງເນາະ ກະຊິໄດ້ອັນນີ້ພັກຜ່ອນ ພັກຜ່ອນວ່າຊິໄປຫາກິນແຫຼະພີ່ນ້ອງເອີຍ. ໄປຫາເກັບຍອດວາຍ ແລະ ຍອດບົນ ແລ້ວກະໜໍ່ໄມ້ໄຜ່ປ່າພີ່ນ້ອງເນາະ. ນີ້ ຫາກະອັນນີ້ ເກັບຕາມທາງບາງຢ່າງນີ້ພີ່ນ້ອງເອີຍ ຫາກະກຳລັງໄດ້ໜ້ອຍດຽວພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກ່ອນຮັບຊົມກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວສີເຮັດຄລິບຕໍ່ໄປເນາະພີ່ນ້ອງ. ດຽວເຮົາມາຊົມມາເບິ່ງນຳກັນເລີຍພີ່ນ້ອງເນາະ. ນະ ດຽວຊິອັບເດດໃຫ້ເບິ່ງພີ່ນ້ອງເນາະ. ໂອ້ ນີ້ພີ່ນ້ອງເນາະ ກຳລັງອັນນີ້ ກຳລັງເປັນຍອດເນາະ ໂຕອັນ ເຂົາເຈາະເດ້ ບາງອັນນີ້ ບາງກົກເຂົາກະໄດ້ເດັດແລ້ວພີ່ນ້ອງ ເຂົາຫາກ່ອນເນາະ. ປີກາຍນີ້ບ່າວສີກັບອັນນີ້ສາວພິມເນາະ ນ້ອງສາວພິມນີ້ກະເຄີຍມາຫາຍອດບົນຄືແຫຼະພີ່ນ້ອງເນາະ. ເພາະວ່າດຽວນີ້ກະໄຟໄໝ້ປ່າແຫຼະພີ່ນ້ອງເນາະ. ຫວັງວ່າຊິອັນນີ້ມີ ນີ້ພີ່ນ້ອງເອີຍ ຍອດບົນ ຫວັງວ່າຊິມີໜໍ່ໄມ້ໄຟປ່າແຫຼະພີ່ນ້ອງ. ມາ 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 ຖ່າຍໃຫ້ອັນນັ້ນ ພີ່ນ້ອງໄດ້ເບິ່ງແດ່ນີ້. ໂອ້ ແຊບໆເດ້ ອວບ ກຳລັງງາມພໍດີເນາະ. ນີ້ ໂອ້ ພີ່ນ້ອງເອີຍ ງາມ ຍອດບົນ ໄປຫາບ່ອນໃໝ່. ນີ້ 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 ໂອ້ ບາງອັນນີ້ເຊວທາງຫັ້ນ ໂອ້ ຄົນມັນຫຼາຍ ເສຍດາຍເຄາະນີ້ເກັບກ່ອນ. ກູກໍໂຕດອກຈິ ຫືມ ກູກໍຫັ້ນໄດ ໂອ້ ຍາວໆບໍ່? ເອີ ຂ້າງຫຼັງ ກະຍາວໆ ນ້ອງສາວພິມເພິ່ນຢາກໄດ້ຍາວໆເດ້. ບ່າວສີກະລົກມັນບໍ່ທັນແລ້ວພີ່ນ້ອງເນາະ ກະສະຫຼະເວລາຫາກິນແຫຼະພີ່ນ້ອງເອີຍ. ບໍ່ມີຂອງກິນ ບ່າວສີກະບໍ່ໄດ້ອັນນີ້ ບໍ່ໄດ້ໄປການແຫຼະພີ່ນ້ອງ ບໍ່ໄດ້ອອກລ່າກາງຄືນແຫຼະພີ່ນ້ອງ ພັກຜ່ອນ 3-4 ມື້ແຫຼະ. ຫາກິນອັນນີ້ ໄປຫາກິນເກັບຜັກຫຍ້ານາງຕາມປ່າຕາມດົງນີ້ແຫຼະພີ່ນ້ອງ ມັນຊິແຊບເນາະພີ່ນ້ອງເອີຍ. ໃສເນາະ ຍອດບົນນີ້ ປີກາຍນີ້ຫຼາຍເດ້ເນາະ ຫຼາຍກວ່າພີ່ນ້ອງ. ເອີ ດຽວນີ້ນີ້ ບ່າວສີກັບນ້ອງສາວພິມບໍ່ທັນພີ່ນ້ອງເອີຍ. ພໍດີເຂົາເຈົ້າເກັບກ່ອນ ອັນຕາມທາງເຮົາໄປ. ນີ້ ນີ້ພີ່ນ້ອງນີ້ ອັນ ຄັນວ່າໄດ້ໜໍ່ໄມ້ປ່າ ແລ້ວກະຊິໄດ້ເຮັດແກງເນາະ ເຮັດແກງຍອດບົນ ແລ້ວກະໄປຊື້ໜໍ່ໄມ້ນີ້ແຫຼະ. ໂອ້ຍ ແຊບໆພີ່ນ້ອງ. ເຂົ້າເພນກະ ບ່າວສີກັບອັນນີ້ ນ້ອງສາວພິມບໍ່ທັນກິນເຂົ້າເພນພີ່ນ້ອງເນາະ ບໍ່ມີແນວກິນນີ້ແຫຼະ ວ່າຊິໄດ້ໄປຫາອັນນີ້ແຫຼະ ຫາເກັບຍອດບົນນີ້ແຫຼະ ກວ່າຊິໄດ້ກິນເນາະ. ໂອ້ຍ ໄຟໄໝ້ຂະໜາດເນາະ. ຕອນອັນນັ້ນ ລະຄອງໃຕ້ດິນຫ້ອງຂະໜາດ. ຕອນຊ່ວງກ່ອນຫັ້ນ ປະມານ 3-4 ມື້ຫຼັງກ່ອນຫັ້ນ ກະບ່າວສີມານີ້ແຫຼະ ມາກັບລຸງ ມາຫາ ອັນນີ້ຫາ ຕຶກແຫນີ້ລະ ຫາປານີ້ ກະເຫັນຢູ່ ກຳລັງອັນນີ້ ກຳລັງ ມັນເປັນຍອດ ກຳລັງອັນນັ້ນນະ ກຳລັງເກີດ. ບໍ່ຄິດບໍ່ຝັນວ່າມັນອັນນີ້ຍາວປານນີ້ ເທທາງຫັ້ນເຂົາເຈົ້າເກັບເບິດເລີຍ. ໂອ້ ອັນນີ້ ມັນ ອັນນີ້ເນາະ ກຳລັງເປັນອັນນີ້ ເປັນຍອດເນາະ ພໍດີງາມເລີຍສ່ຳນີ້ພີ່ນ້ອງ. ອໍ ຫາອັນນີ້ກ່ອນ ຫາເກັບຍອດບົນ ແລ້ວກະວ່າຊິອັນນີ້ ຊິໄດ້ໄປອັນນີ້ ຫາໜໍ່ໄມ້ພີ່ນ້ອງ ໜໍ່ໄມ້ໄຟປ່ານັ້ນລະ. ໂອ້ ເຂົາເຈົ້າມາອັນນີ້ ມາເດັດແລ້ວ ເຂົາເຈົ້າເດັດກ່ອນເນາະ. ບໍ່ຄ່ອຍຫຼາຍເທື່ອນີ້ ຄືບໍ່ຄືຢູ່ອັນນີ້ ຢູ່ລຸ່ມພຸ້ນ. ໂອ້ ໃຫຍ່ເຕີບນີ້ ມີແຕ່ຍອດງາມໆເລີຍພີ່ນ້ອງ. ນີ້ນະ ນີ້ ເຂົາເຈົ້າເດັດກ່ອນນະ ແຕ່ວ່າມັນອັນນີ້ເກີດມາໃໝ່ນີ້ ແຕ່ງາມພີ່ນ້ອງ. ໂອ້ ສອນເດ້. ວ້າຍ ເບິດແລ້ວ ເຂົາເອົາອັນນີ້ເນາະ ເຂົາເກັບແລ້ວ. ໂອ້ ຍອດດຽວນີ້ ໂຕບັກໃຫຍ່ນະ ຊິເດັດຍາວໆແລ້ວ ນ້ອງສາວພິມເພິ່ນຢາກໄດ້ຍາວໆ. ໂອ້ຍ ບໍ່ທັນແລ້ວນີ້ ເຂົາອັນນີ້ຫາກ່ອນນີ້ ນີ້ ເອົາເລີຍ. ອັນນີ້ພີ່ນ້ອງເອີຍເນາະ ກະບ່າວຊີກັບອັນນີ້ນ້ອງສາວພິມເພິ່ນກະໄດ້ໄປຄົນ ເພິ່ນໄດ້ແຍກທາງຈາກບ່າວຊີເນາະ ເພິ່ນຊິອັນນັ້ນໄປເບື້ອງນັ້ນພີ່ນ້ອງ ບ່າວຊີກະເບື້ອງນີ້ພີ່ນ້ອງເນາະ. ກວ່າຊິໄດ້ອັນນີ້ຍອດບົນ ແລ້ວກະອັນນີ້ເກັບຍອດບົນແລ້ວວ່າຊິໄດ້ໄປຫາໜໍ່ໄມ້ອີກພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່ນີ້ເນາະ. ດົນແລ້ວພີ່ນ້ອງເອີຍ ບ່າວຊີບໍ່ໄດ້ອອກ ອັນນີ້ຫາກິນກາງຄືນ ບໍ່ໄດ້ໄປຫາກິນແລ້ວ ບໍ່ໄດ້ໄປງົມຫອຍແລ້ວເນາະ. ຕັ້ງແຕ່ອັນນີ້ພີ່ນ້ອງ ຕັ້ງແຕ່ອັນຝົນຕົກ ບ້ານເຮົານີ້ ຕັ້ງແຕ່ຝົນຕົກຕອນນັ້ນແຫຼະພີ່ນ້ອງເອີຍ ບ່າວຊີບໍ່ໄດ້ອອກໄປຫາກິນກາງຄືນ ກໍເລີຍບໍ່ມີແນວກິນນີ້ພີ່ນ້ອງເນາະ. ມື້ນີ້ກະຍາດເວລາ ໄດ້ໂອກາດໄດ້ໄປຫາກິນນີ້ແຫຼະພີ່ນ້ອງເອີຍ ກໍຄືໄປເກັບຜັກຫຍ້ານາງນີ້ແຫຼະພີ່ນ້ອງ. ນີ້ອາຫານທຳມະຊາດ. ງາມບໍ່ພີ່ນ້ອງ ນີ້ເດ້ ຍອດບົນ ຍອດບົນພີ່ນ້ອງ ນີ້ ຊິເດັດຍາວໆເນາະ. ເອົາແກ່ໆໂລດນີ້ ນ້ອງສາວພິມເພິ່ນຢາກໄດ້ຍາວໆ ເພິ່ນວ່າເດ້ເນາະ ເພິ່ນກະເບື້ອງນັ້ນພີ່ນ້ອງ ເຫັນບໍ່? ເຫັນຢູ່ບໍ່ເບື້ອງນັ້ນຫັ້ນ ເຫັນບໍ່? ມີຢູ່ບໍ່? ຫາອັນນີ້ແຫຼະ ເລັມແລ້ວ ເຂົາເຈົ້າມາອັນນີ້ ໄປເກັບກ່ອນແຫຼະ. ໂອ້ ນີ້ພີ່ນ້ອງ ນີ້ ງາມບໍ່ພີ່ນ້ອງ? ນີ້ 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 ໂອ້ ພໍດີງາມເລີຍເນາະ. ໂອ້ຍ ມັນຍາວອະ. ນີ້ ຫາກໍໄດ້ສ່ຳນີ້ເນາະ. ໂອ້ ປາດໂທ້ ພີ່ນ້ອງ ນີ້ເຫັດບົດ ເຫັດບົດພີ່ນ້ອງ. ປາດໂທ້ ເອີຍ ມັນແກ່ແລ້ວບໍ່ນີ້? ໂອ້ຍ ແກ່ແລ້ວພີ່ນ້ອງນີ້. ຄວາມມັນຫຼາຍນີ້ນະ ເຕັມອີກແລ້ວ ເຕັມໄມ້ນີ້ ມັນເກີດເຕັມໄມ້ອີກແລ້ວ. ໂອ້ ເສື້ອ ໂອ້ ເອີຍເນາະ ຊ່ວງອັນນັ້ນແຫຼະນີ້ ນີ້ ມັນເກີດນີ້ ຊ່ວງລະດູໜາວນີ້ແຫຼະນີ້. ປາດໂທ້ ບໍ່ມີອັນນັ້ນເນາະ ບ່າວສີບໍ່ໄດ້ໄປຫາເຫັດຕອນນັ້ນເດ້ເນາະ. ອໍ ນີ້ພີ່ນ້ອງ ຢູ່ນີ້ກໍມີອີກ. ໂອ້ ຕາມປີກນີ້ ອັນນີ້ຢູ່ກົກໄມ້ນີ້ ປີກນີ້ກໍຍັງມີເນາະ ມັນເກີດມັນ. ໂອ້ ເຫັດບົດນີ້ນະ ຊ່ວງອັນນີ້ນີ້ແຫຼະມັນເກີດນີ້ ຊ່ວງລະດູໜາວນີ້ ເດືອນ 11 12 ເນາະ ເດືອນ 12 ເດືອນ 1 ນີ້ແຫຼະ. ປີໜ້ານີ້ຄັນຮູ້ແລ້ວເນາະ ຊິໄດ້ໄປຫາພີ່ນ້ອງນີ້. ໜໍ່ໄມ້ ນີ້ຍອດບົນພີ່ນ້ອງນີ້. ໂອ້ ປາ ນີ້ ນັ້ນນະ ເບື້ອງນັ້ນກໍມີອີກເຮີ້ຍ. ໃຫຍ່ເນາະ ນີ້ ໂອ້ ໝານໆ ພີ່ນ້ອງ. ໂອ້ ຄວາມງາມພີ່ນ້ອງນີ້. ຊິໄດ້ໄປອັນນີ້ເນາະ ໄປຫາບ່ອນໃໝ່ອີກ ມັນຮົກຫຼາຍໆ ນີ້ນະ. ຍອດບົນພີ່ນ້ອງເຫັນບໍ່? ນີ້ ຍອດບົນ ຍອດບົນ ນີ້ພີ່ນ້ອງເອີຍ ນີ້ເດ້. ໂທ້ ໂອ້ ຢູ່ອັນນີ້ ຢູ່ໃນກອງໄຟ ເຫັນບໍ່? ຊິໄດ້ເອົາບໍ່ບາດນີ້? ເບິ່ງ ເບິ່ງ ໂອ້ຍເນາະ ປາດໂທ້ ໂອ້ຍ ໄດ້ບໍ່ບາດນີ້? ເອີຍ ເອີຍ ທໍລະມານ. ນີ້ ສຸດທ້າຍກໍໄດ້ພີ່ນ້ອງນີ້ເດ້ ຄວາມພະຍາຍາມ ນີ້ ນ້ຳ ນີ້ ອໍ ຊິໄດ້ໄປບ່ອນໃໝ່ເນາະ. ໂອ້ ນີ້ເດ້ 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 ພີ່ນ້ອງນີ້ ຍອດບົນພີ່ນ້ອງເອີຍ ນີ້ ໂອ້ຍເນາະ ພໍດີງາມເລີຍສ່ຳນີ້ນີ້ພີ່ນ້ອງເອີຍ. ນີ້ ນີ້ນະ ນີ້ ອັນນີ້ກໍຍອດບົດນີ້. ໝານໆ ຢູ່. ໂອ້ ເບື້ອງນັ້ນກໍມີອີກ. ຊິໄປຈັ່ງໃດບາດນີ້? ໂອ້ຍ ດຽວຊິໄປເອົາເນາະ ໄປເອົາເບື້ອງນັ້ນກ່ອນ. ເອົາ ພີ່ນ້ອງເນາະ ກະອັນນີ້ພີ່ນ້ອງ ຫຼັງຈາກເຮົາອັນນີ້ເກັບຍອດບົນແລ້ວໆ ເນາະພີ່ນ້ອງ ວ່າຊິໄດ້ໄປຫາອັນນີ້ເກັບໜໍ່ໄມ້ໄຟປ່າພີ່ນ້ອງເນາະ. ນີ້ ຕອນນີ້ກະຢູ່ນີ້ແຫຼະພີ່ນ້ອງເອີຍ ກະມັນຖືກໄຟໄໝ້ເນາະພີ່ນ້ອງເອີຍ ໂຕກົກມັນອັນນີ້ຖືກໄຟໄໝ້ ພໍດີມັນເປັນອັນນັ້ນນະ ມັນເນາະ. ດຽວເຮົາໄປ ພີ່ນ້ອງເອີຍ ດຽວເຮົາໄປເບິ່ງນຳກັນເນາະ ວ່າຊິໄດ້ຫຼືບໍ່ພີ່ນ້ອງ ກະຊິໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ. ໂອ້ ປາໂທ້ ນັ້ນລະພີ່ນ້ອງ ເດ້ ໜໍ່ໄມ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ນີ້ໜໍ່ໄມ້ນີ້ ໜໍ່ໄມ້ໄຜ່ປ່າພີ່ນ້ອງເອີຍ. ອ້າໂທ້ເນາະ ພໍໄດ້ເຮັດອັນນີ້ ພໍມີອັນນີ້ເຮັດກິນຕອນແລງພີ່ນ້ອງເນາະ. ຕອນເຊົ້ານີ້ ຕອນທ່ຽງນີ້ ບ່າວສີກັບອັນນີ້ນ້ອງສາວພິມບໍ່ທັນກິນເຂົ້າທ່ຽງພີ່ນ້ອງເອີຍເນາະ. ອັນນີ້ບໍ່ມີແນວກິນແລ້ວພີ່ນ້ອງເອີຍເນາະ. ໂອ້ ກວ່າຊິມາແຕ່ຫາກິນ ກວ່າຊິເຮັດກິນນີ້ເນາະ ພໍດີຊິໄດ້ກິນຕອນແລງແລ້ວພີ່ນ້ອງເນາະ. ໂອ້ ກຳລັງອັນນີ້ງາມຢູ່ພີ່ນ້ອງເນາະ ໜໍ່ໄມ້ພີ່ນ້ອງເນາະ. ພິມ ໂອ້ ນ້ອງສາວພິມເພິ່ນມື້ນັ້ນ. ໂອ້ ຄວາມງາມພີ່ນ້ອງເນາະ ນີ້ນະ. ໂອ້ ອັນນີ້ກຳລັງ ອັນນີ້ກຳລັງມາເນາະ. ໂອ້ຍ ອອກຈະໄດ້ເດ້ບາດນີ້ເອີຍ ນີ້ນະ. ເອະ ໂອ້ຍ ຢຽບນ້ຳພີ່ນ້ອງເອີຍ. ໂອ້ຍເອີຍ ໜໍ່ໄມ້ເອີຍ ຄວາມມັນໃຫຍ່ ຄວາມມັນງາມເດ້ນະ. ໄປບໍ່ໄດ້ ບ່າວສີເຂົ້າໄປບໍ່ໄດ້ ມັນຮົກຫຼາຍໆ ມີແຕ່ນ້ຳນີ້. ອ້າໂທ້ ຊິເຂົ້າຈັ່ງໃດບາດນີ້ເດ້. ນີ້ນະ ໜໍ່ໄມ້ນີ້. ອໍ ເດ້ ເອີຍເນາະ ກຳລັງເປັນອັນນີ້ຍອດພໍດີ ພໍດີງາມເລີຍ. ນີ້ເດ້ ສ່ຳນີ້ນັ້ນແຫຼະພີ່ນ້ອງເນາະ. ໂອ້ຍ ເຂົ້າມາແລ້ວອອກບໍ່ໄດ້ລະພີ່ນ້ອງ. ດຽວອັນນີ້ພີ່ນ້ອງເດ້ ດຽວບ່າວສີຊິໄດ້ໄປເອົາເນາະ. ມື້ນັ້ນກະ ອັນນັ້ນກະໜໍ່ໄມ້ຄືກັນນີ້. ເອົ້າ ອອກບໍ່ໄດ້ ຈັກຈະໄດ້ມັນຮົກນະ. ໂອ້ ເອີຍ ພີ່ນ້ອງ ເດ້ ພີ່ນ້ອງ ໜໍ່ໄມ້ ເຫັນບໍ່? ມື້ນັ້ນອີກກໍມີອີກນະ. ເອົາ ສ່ຳນີ້ກ່ອນເນາະ ຊິໄດ້ໄປເອົາໜໍ່ໄມ້ກ່ອນພີ່ນ້ອງເອີຍ. ໂອ້ຍ ໂຕບັກໃຫຍ່ພີ່ນ້ອງນີ້ ໜໍ່ໄມ້ປ່າພີ່ນ້ອງ. ໂອ້ ມີໝົດນີ້ນະ. ພຸ້ນ ໂອ້ ພີ່ນ້ອງເອີຍ ໂອ້ ໂອ້ ອັນນີ້ເນາະ ມັນສັ່ນເລີຍ. ໂອ້ ຄົມງາມພີ່ນ້ອງ. ໂອ້ ມັນກໍມີອີກ ເຂົ້າບໍ່ໄດ້ເນາະ ມັນກຳມະເລີຍ. ໂອ້ຍ ຮົກຫຼາຍໆ ມາ ມາ ພີ່ນ້ອງ. ນີ້ພີ່ນ້ອງ ໄດ້ທັງອັນນີ້ໜໍ່ໄມ້ ແລ້ວກະໄດ້ທັງອັນນີ້ຍອດບົນ. ໂອ້ ຈະໄດ້ຫຼາຍບໍ່? ໂອ້ ໜໍ່ໄມ້ເນາະ. ໂອ້ ບັກສູງ ຢູ່ບ່ອນສູງໆ ອັນບໍ່ໄດ້ເອົາເນາະ. ໃສ່ ໂອ້ຍ ຢູ່ໃນເອົາບໍ່ໄດ້ດອກ. ໂອ້ ເພິ່ນໄດ້ຫຼາຍເຕີບພີ່ນ້ອງ. ມາ ນີ້ພີ່ນ້ອງເນາະ ນ້ອງສາວພິມ ເພິ່ນໄດ້ໜໍ່ໄມ້ປ່າ ໜໍ່ໄມ້ໄຜ່ປ່າພີ່ນ້ອງນີ້. ໂອ້ ງາມເນາະ. ເອົາ ນີ້ພີ່ນ້ອງເອີຍ ນີ້ຍອດບົນໂຕອັນນີ້ ບ່າວສີເກັບມື້ເຊົ້າເນາະ. ໄດ້ອັນນີ້ ເລາະຕາມທາງເລີຍພີ່ນ້ອງເອີຍ ເກັບຍອດບົນນີ້ ກະຊິໄດ້ອັນນີ້ ຫາໜໍ່ໄມ້ອີກພີ່ນ້ອງເອີຍເນາະ. ຫຼັງຈາກອັນນີ້ເກັບຍອດບົນແລ້ວໆເນາະ ໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ ເພາະວ່າຊົ່ວໂມງເວລານະບໍ່ຖ້າຄົນແຫຼະພີ່ນ້ອງເອີຍເນາະ. ເພິ່ນຊົ່ວໂມງກະອັນນີ້ກະ 2 ໂມງແລງແຫຼະພີ່ນ້ອງເອີຍເນາະ 3 ໂມງຍັງແຫຼະ ກະຊິໄດ້ເມືອອັນນີ້ແຫຼະ ຫຼົກມັນຄືເກົ່າ ແກ່ຄົນມັນນີ້ແຫຼະພີ່ນ້ອງເອີຍເນາະ. ໂອ້ ຍອດບົນນີ້ ບາງຢ່າງນີ້ບໍ່ເຫັນເລີຍມື້ເຊົ້ານີ້ນະ ຍ້ອນເອົາບໍ່ໄດ້ ມັນອັນນີ້ ມີນ້ຳຫຼາຍໆ. ໃສ່ໄດ້ອີກ. ໂອ້ ຄັກໆໆ ໄປເກັບຢູ່ອັນນັ້ນເດີ ເຫັນຢູ່ມື້ເຊົ້ານີ້ເຮົາມາ ໜໍ່ໄມ້ໄຜ່ປ່າຢູ່. ອ້າວ ອັນນີ້ມັນຫັກ ເອົາເລີຍບໍ່ ໂຕມັນຫັກໃຫ້ອັນນັ້ນ ເອົາເລີຍບໍ່? ມາ ມາ ໄປ ໄປ ຫາບ່ອນໃໝ່ອີກ. ໃຊ່ ໄດ້ຫຼາຍເຕີບເນາະ ຍອດອັນນີ້ເນາະ ຍອດບົນ ແລະ ເທິງໜໍ່ໄມ້ເນາະ. ໂອ້ ຫຼາຍພໍສົມຄວນພີ່ນ້ອງນະ. ນ້ອງສາວພິມເພິ່ນ ອັນນີ້ ແປງມ້ຽນບ່ອນອັນມັນລະອຽດເນາະ ໜໍ່ໄມ້ ແລ້ວກະນີ້ຍອດບົນ ເດ້ໆ. ໂອ້ ພິມ ເຈົ້າເຮັດແກງຫຍັງຕອນນີ້? ແກງໜໍ່ໄມ້. ແກງໜໍ່ໄມ້. ແກງໜໍ່ໄມ້ໃສ່ອັນນີ້ບໍ່? ຍອດບົນ. ແມ່ນ. ອໍ ພີ່ນ້ອງເນາະ ພີ່ນ້ອງ ອັນນັ້ນ ນ້ອງສາວພິມເພິ່ນວ່າ ຕອນແລງນີ້ຊິໄດ້ອັນນີ້ ເຮັດແກງໜໍ່ໄມ້ ແລ້ວກະໃສ່ຍອດບົນນີ້ແຫຼະພີ່ນ້ອງເນາະ. ດຽວກະຊິໄດ້ໄປອັນນີ້ ຕິດຕາມອີກຄັ້ງພີ່ນ້ອງເນາະ. ບ່າວຊີກະຊິໄດ້ອັບເດດອີກຄັ້ງເນາະ ຕອນສາວພິມເພິ່ນຊິເຮັດແກງໜໍ່ໄມ້ໃສ່ຍອດບົນພີ່ນ້ອງເນາະ ວ່າແຊບຫຼືບໍ່ເນາະ. ມາເບິ່ງເນາະ ໜ້າມັນເປັນຈັ່ງໃດກ່ອນມັນຊິສຸກເນາະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກະຄລິບນີ້ເນາະ ກະບ່າວຊີກະໄດ້ອັບເດດພຽງເທົ່ານີ້ໄປກ່ອນເນາະພີ່ນ້ອງເອີຍເນາະ ວ່າຊິໄດ້ກັບແລ້ວພີ່ນ້ອງ. ອັນນີ້ກະຊົ່ວໂມງເວລາກະ 2 ໂມງແລ້ວພີ່ນ້ອງເອີຍເນາະ 2 ໂມງແລງແລ້ວເດ້ 3 ໂມງຍັງແລ້ວ ກະຊິໄດ້ເມືອແກະມັນ ຫຼົກມັນຄືເກົ່າອີກພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກະຄລິບນີ້ເນາະ ກະຈົບລົງພຽງເທົ່ານີ້ພີ່ນ້ອງເອີຍ. ກະຊິໄດ້ເມືອແລ້ວພີ່ນ້ອງເນາະ ໄດ້ບໍ່ຫຼາຍພີ່ນ້ອງເອີຍນີ້ ໄດ້ສ່ຳພໍກິນພີ່ນ້ອງນີ້ ໄດ້ທັງໜໍ່ໄມ້ປ່າ ແລ້ວກະໜໍ່ໄມ້ໄຜ່ປ່າ ແລ້ວກະຍອດບົນພີ່ນ້ອງເອີຍນີ້ ກຳລັງຍອດງາມໆ ງາມຢູ່ພີ່ນ້ອງເນາະ. ເອົາ ພີ່ນ້ອງ ກ່ອນອັນນີ້ ກ່ອນຮັບຊົມຢ່າລືມກົດຕິດຕາມ ແລ້ວກະກົດໄລກົດແຊເນາະພີ່ນ້ອງເອີຍເນາະ ເພື່ອເປັນກຳລັງໃຈໃຫ້ບ່າວຊີເຮັດຄລິບຕໍ່ໄປພີ່ນ້ອງເອີຍ. ບາຍບາຍ ຕອນແລງເຈີກັນພີ່ນ້ອງ ເຈີກັນ. ນ້ອງສາວພິມເພິ່ນຊິເຮັດແກງໜໍ່ໄມ້ເນາະ ເພິ່ນວ່າໃສ່ຍອດບົນນີ້ພີ່ນ້ອງເນາະ. ເອົາ ໄປຮັບໄປຊົມເນາະ ຄລິບຕໍ່ໄປພີ່ນ້ອງເອີຍ.